ໂອ້ຍ. ທຳມະຊາດຄືຊີວິດຈິດໃຈ. ມື້ນີ້ພວກເຮົາຢູ່ທີ່ບ້ານນ້ຳເຟືອງ ເມືອງແມດ ແຂວງວຽງຈັນ. ທີມພ້ອມບໍ່? ພ້ອມ. ພ້ອມເລີຍ. Let's go. ເຮົາຊິຢູ່ບ່ອນນີ້ບໍ່? ແມ່ນໆ ຢູ່ນີ້ແຫຼະ. ໂອເຄ ດຽວນີ້ເຮົາຊິກຽມບ່ອນນອນເນາະ. ແມ່ນໆ ລຸຍ. ຕອນນີ້ແມ່ນເຮົາກຳລັງຈະໄປກຳປາ ເພື່ອເອົາປາມາເປັນອາຫານທ່ຽງເນາະ. ໄປເບິ່ງນຳກັນເລີຍວ່າເຮົາຊິໄດ້ກິນບໍ່ມື້ນີ້. ໂອ້ ຫອມກຸບເລີຍ. ວ້າວ. ແມ່ນຫຍັງຫາງໜຶ່ງບໍ່? ທຳຫາງດຽວນີ້ເລີຍ. ໂອ້ ຊິບໍ່ເຄັມເກືອວ່າ ຕຳເຕັມ ໃສ່ເກືອ. ມັນຍັງບໍ່ເຜັດເດ້. ແດ່ໆ ຊິລະ ເຂົ້າປ່າ. ໂອ້ ມັນໆ ປ່ຽວເດີ ປາ. ເອົາ ເຈົ້າເອົາແດງ ເອົາແດງໃສ່ນີ້ແມ່. ປາອ່ຽນ ປາລັດ ປາລັດ. ເອີ ເອົາເລີຍ ເອົາໝວກມາດິ. ເບິ່ງ ເບິ່ງ ຈັບ ຈັບຂຶ້ນມາເລີຍ. ອໍ ເຈັບເລີຍ. ມາຊຸມນີ້ ມາຊຸມນີ້. ໂອ້ ແຜພິລຶກໄດ໋ ປາກົດ ປາດຸກ. ຈະໄດ້ເອົາມາສັບລົງ ເພາະວ່າມັນຊິບຸກຢູ່ບ່ອນອື່ນ ເອົາມາສັບ. ໂອ້ຍ. ກິນ.